ບ່າວຜູ້ໄທຫາກໍເຄີຍເຫັນພີ່ນ້ອງເອີຍ ເຮືອນສາວໂສດພີ່ນ້ອງ ເພາະວ່າຖ້າຜູ້ບ່າວຂຶ້ນມາຫຼິ້ນນີ້ກໍມາລົມກາງຄືນເນາະ ກໍຊິໄດ້ຂຶ້ນຢູ່ເຮືອນນີ້ລະພີ່ນ້ອງເອີຍເນາະ. ເປັນເຮືອນເຂົາເຈົ້າສາມສາວພີ່ນ້ອງເອີຍ. ໂອ້ ບ່າວຜູ້ໄທຫາກໍເຄີຍເຫັນພີ່ນ້ອງເອີຍ. ເບິ່ງບ່າວຜູ້ໄທ ລາວ ຕອນນີ້ສາວຄຳເນາະ ສາວວຽງຄຳບໍ່? ສາວວຽງ ສາວວຽງ ລາວຊິພາໄປເບິ່ງເຮືອນທີ່ລາວນອນເນາະ ເປັນເຮືອນສາວໂສດຂອງໝູ່ບ້ານເນາະ. ນີ້ແມ່ນເປັນເຮືອນຂອງສາວໂສດນອນຢູ່ໃນໝູ່ບ້ານພີ່ນ້ອງເອີຍເນາະ. ອັນຜູ້ສາວ ອັນກະມູນນີ້ ແຍະເວນນີ້ ປະເບະແນ່ບໍ່? ແມ່ນແບະ. ຮະ? ແຍະເວນບໍ່? ແມ່ນ. ຕະເບີນເນາະ. ໄປນະ. ເອີ ນອນ ເພິ່ນວ່ານອນສອງສາມຄົນເພິ່ນວ່າເນາະ ບໍ່ແມ່ນເບິດບ້ານເນາະ ບໍ່ແມ່ນເນາະ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ເດີພີ່ນ້ອງເດີ. ມື້ນີ້ບ່າວຜູ້ໄທຊິພາ FC ໄປຮັບຊົມວິຖີຊີວິດ ຫຼືວ່າໝູ່ບ້ານເຂດຊົນນະບົດເນາະພີ່ນ້ອງເນາະ ຢູ່ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ຊິເດີນທາງໄປກັບທີມງານພຸ້ນເນາະ ບ່າວຫຼ້າໄທບ້ານນອກພີ່ນ້ອງເອີຍ. ເພິ່ນຊິພາບ່າວຜູ້ໄທເດີນທາງເຂົ້າສູ່ໝູ່ບ້ານຊົນນະບົດ ຫຼືວ່າໝູ່ບ້ານລັບແລພີ່ນ້ອງ ລຶກລັບເນາະ ຢູ່ໃນ ໝູ່ບ້ານລຶກລັບ ແມ່ນ ນອກ ຫ່າງຈາກຕົວເມືອງພີ່ນ້ອງເອີຍ ກະໄກເຕີບເນາະພີ່ນ້ອງ. ເປັນຈັ່ງໃດກະໄປຕິດຕາມຊົມກັນພີ່ນ້ອງເອີຍ ກຳລັງຊິເດີນທາງໄປເນາະ. ນີ້ພີ່ນ້ອງ ພາບບັນຍາກາດ ເປັນຈັ່ງໃດກະໄປຕິດຕາມຢູ່ທີ່ບ້ານຂອງ ຢູ່ເຂດຊົນນະບົດເນາະ ນຳກັນພີ່ນ້ອງເອີຍເນາະ. ເພາະວ່າບ່າວຜູ້ໄທຊິບໍ່ໄດ້ອັບເດດການເດີນທາງຫຼາຍໆເນາະພີ່ນ້ອງ. ຖ້າຮອດບ້ານຊາວບ້ານແລ້ວກໍຈັ່ງຊິໄດ້ຖ່າຍໃຫ້ FC ເບິ່ງອີກເທື່ອໜຶ່ງເນາະພີ່ນ້ອງເນາະ. ປາໂຕພີ່ນ້ອງ ຕອນນີ້ເສັ້ນທາງເຂົ້າໝູ່ບ້ານ ໝູ່ບ້ານຫຍັງນີ້ບ່າວຫຼ້າ? ໝູ່ບ້ານ ບ້ານຫຍັງເກາະ? ບ້ານລຶກລັບ. ບ້ານລຶກລັບ. ບ້ານລຶກລັບເນາະ ເຂົ້າໄປໝູ່ບ້ານລຶກລັບພີ່ນ້ອງເອີຍ. ປາໂຕ ໂອ້ ຢູ່ລຸ່ມພຸ້ນກໍເປັນບ້ານອີກເນາະ ບ້ານນ້ອຍໆພີ່ນ້ອງເອີຍ. ເຂົ້າໄປສູ່ໝູ່ບ້ານທີ່ທີມງານກຳລັງຊິເຂົ້າໄປເນາະພີ່ນ້ອງ. ປາໂຕ ປາ ເສັ້ນທາງພິລຶກພິລິພີ່ນ້ອງເອີຍ. ທີມງານນີ້ລຸຍແຮງເລີຍພີ່ນ້ອງເອີຍ. ພາບ່າວຜູ້ໄທໄປຜະຈົນໄພເນາະ. ແມ່ນໆ ໂອ້ໂທ້ ພີ່ນ້ອງ ບ່າວຫຼ້າເຮັດແລ້ວພີ່ນ້ອງເອີຍ ພາບ່າວຜູ້ໄທໄປໝູ່ບ້ານລຶກລັບພີ່ນ້ອງ. ໂອ້ ເບິ່ງເສັ້ນທາງ ບັນຍາກາດໂຄດໄດ້ເລີຍພີ່ນ້ອງເອີຍ. ວ້າ ເຂົາເຮັດໄດ້ແນວໃດວະ ໄຮ່ວ່າສັກຫັ້ນແນວໃດວະ. ບໍ່ແມ່ນຫົວຢາກສັກລົງບໍ່ຈັກນີ້ນະ. ໂອ້ ຢູ່ພູເລີຍພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເສັ້ນທາງໄປສູ່ໝູ່ບ້ານລຶກລັບນີ້ພິລຶກອີ່ຫຼີພີ່ນ້ອງ. ຍັງບໍ່ຮອດຢູ່ພີ່ນ້ອງເອີຍ. ໂອ້ໂຫ ເບິ່ງ ມີແຕ່ພູ. ໂອ້ໂຫ ເສັ້ນທາງກະໂຫດແຮງເລີຍພີ່ນ້ອງ. ຍັງບໍ່ຮອດຊ້ຳພີ່ນ້ອງ ເດີນທາງມານີ້ກະຍັງບໍ່ຮອດຊ້ຳ. ຍັງໄກບໍ່ບ່າວຫຼ້າ? ໂອ້ ຍັງໄກຢູ່ພີ່ນ້ອງເອີຍ. ສຸດຍອດເລີຍ ມື້ນີ້ຄລິບລ້ານ ຄລິບແສນວິວແທ້ມີນະພີ່ນ້ອງເອີຍ ເດີນທາງໄກ. ໂຕ ສຸດຍອດເລີຍ ສຸດຍອດ ສຸດຍອດພີ່ນ້ອງ. ຕອນນີ້ແມ່ນເດີນທາງກະຍັງບໍ່ຮອດທີ່ບ້ານທີ່ເຮົາຊິໄປຢູ່ເນາະ ແຕ່ວ່າຮອດບ້ານນ້ອຍໆນີ້ກ່ອນເນາະພີ່ນ້ອງເນາະ. ຍັງບໍ່ຮອດບ້ານທີ່ເຮົາຢາກໄປຢູ່ເນາະພີ່ນ້ອງ. ພໍດີເຫັນນ້ອງເພິ່ນຕັກນ້ຳ. ສະບາຍດີເນາະ ບ້ານສວນ. ບໍ່ໄດ້ເຂົ້າໂຮງຮຽນບໍ່? ຕະເບິນມຸດ ມີບໍ່ໂຮງຮຽນຢູ່ນີ້? ບ້ານກະອອນ. ຮະ? ຢູ່ກະອອນ. ເອີ ຢູ່ພຸ້ນມີໂຮງຮຽນ ບ້ານນີ້ບໍ່ມີເນາະ. ເອີ ນ້ອງຕັກນ້ຳຫຍັງນີ້ເນາະ? ເຈົ້າບໍ່ຮູ້ບໍ່ພາສາລາວ? ຕະເບິນດັງບໍ່? ນາຍລຽວ. ເອີ ເດີນີ້ເດີງວຍແກ ເອີ ເດີງວຍ ເດີແຕ່ກຸແຕະກິນເຍອະອິດນີ້ ເດີແຕ່ລະ ເດີຕູມ. ໂອ້ ພີ່ນ້ອງ ເປັນບ້ານທີ່ລຶກລັບແຮງພີ່ນ້ອງເອີຍ ແຕ່ວ່າຍັງບໍ່ຮອດຊ້ຳບ້ານທີ່ເຮົາ ເປົ້າໝາຍທີ່ທີມງານທີ່ຊິໄປເນາະພີ່ນ້ອງ. ກະເດີນທາງໄປຕໍ່ພີ່ນ້ອງ. ອໍ ໂຕ ຄັ້ງແລກໃນຊີວິດທີ່ບ່າວຜູ້ໄທມາພີ່ນ້ອງເອີຍ ບ້ານ ອໍ ພີ່ນ້ອງເອີຍ ລົງຫ້ວຍລົງຮ່ອງພີ່ນ້ອງເອີຍ. ໂອ້ ໝູ່ບ້ານຍັງບໍ່ຮອດຊ້ຳພີ່ນ້ອງເອີຍ. ວ່າຊິໃຫ້ FC ເບິ່ງຮອດບ້ານ ແຕ່ວ່າອົດບໍ່ໄດ້ເນາະ ວິວງາມ ເສັ້ນທາງຍາກພີ່ນ້ອງ ກະໄດ້ຖ່າຍໃຫ້ FC ເບິ່ງນຳກັນບໍ່. ຍອດເລີຍ ໂຄດເຢັນເລີຍເນາະ ບັນຍາກາດເນາະພີ່ນ້ອງ ອາກາດຮ້ອນເນາະ ເໝາະກັບການເລາະປາຈັ່ງຊີ້ແຫຼະ. ເຢັນຄັກ ເຢັນຄັກ. ອໍ ບັນຍາກາດພີ່ນ້ອງເອີຍ. ອ້າວ ໄດ້ພໍແລ້ວ ພາເມຍໄປຫາກິນແລ້ວບັດນີ້. ຫາກິນບໍ່ນີ້? ອໍ ພີ່ນ້ອງ ສະບາຍ ສະບາຍດີ. ພາເມຍໄປຫາຕອນປູຕອນປາແລ້ວບັດນີ້. ຫາປາບໍ່? ຫາຫອຍພີ່ນ້ອງ. ໄດ້ບໍ່? ຊາວບ້ານເພິ່ນໄປຫາປູຫາປາເນາະ. ໂອ້ ບັນຍາກາດດີພີ່ນ້ອງ. ໂຄດໄດ້ເລີຍວິວ. ບ້ານສວນ. ໂອ້ ຫາກະມາຮອດໝູ່ບ້ານພີ່ນ້ອງ. ໂອ້ ສະບາຍດີ ສະບາຍດີ. ໝູ່ບ້ານ ເຫັນໜ້າເຫັນຕາກັນດົນເນາະ. ລຶກລັບ ຫຼືວ່າບ້ານລັບແລເນາະພີ່ນ້ອງ. ໂອ້ ໂຕ ພີ່ນ້ອງເນາະ ເຮືອນກະບໍ່ໄດ້ໃຫຍ່ນະພີ່ນ້ອງ ນ້ອຍໆເນາະເຮືອນ ແລ້ວກະໝູ່ບ້ານກະເປັນໝູ່ບ້ານນ້ອຍເນາະ ບໍ່ໄດ້ກວ້າງພີ່ນ້ອງເອີຍ ເນາະພີ່ນ້ອງ. ໂອ້ ຄັ້ງແລກໃນຊີວິດພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ນ້ຳກະໄຫຼຫານັ້ນເລີຍພີ່ນ້ອງ. ນ້ຳນີ້ບໍ່ຮູ້ວ່ານ້ຳເສຍ ຫຼືວ່ານ້ຳອອກບໍ່ເນາະພີ່ນ້ອງ. ໄຫຼຜ່ານໜ້າເຮືອນເລີຍພີ່ນ້ອງ ເຮືອນເຂົາເຈົ້າ ໂອ້ ເຮືອນນ້ອຍໆນະພີ່ນ້ອງ. ຕອນນີ້ທີມງານກະມາຮອດໝູ່ບ້ານລຶກລັບ ຫຼືວ່າລັບແລເນາະພີ່ນ້ອງເນາະ. ກະເດີນທາງມາໄກອີ່ຫຼີພີ່ນ້ອງເອີຍ. ຕອນນີ້ກະທີມງານນັ່ງຢູ່ເຮືອນແນ່ພີ່ນ້ອງ. ທີມງານແຕ່ລະຄົນສູ້ຊີວິດ. ໂອ້ ພາຂ້ອຍມາໄກອີ່ຫຼີເນາະ ບ່າວໂກຍເນາະ. ແມ່ນໆ ໂອ້ ພີ່ນ້ອງ ບໍ່ແມ່ນທຳມະດາພີ່ນ້ອງເອີຍ. ທີມງານຜູ້ບ່າວຫຼ້າເພິ່ນ ດຽວຊິມາຖາມສາວໆຢູ່ໃນເຂດຊົນນະບົດນີ້ພີ່ນ້ອງເນາະ. ໂຕ ພີ່ນ້ອງ ໝູ່ບ້ານນີ້ເນາະ ງາມຫຼາຍ ງາມຫຼາຍພີ່ນ້ອງ. ເປັນພູຢູ່ພີ່ນ້ອງ ຢູ່ພູ. ປ້າ ສາວໆເພິ່ນ ນ້ອງສາວ ເພື່ອຊິໄປລົມຜູ້ສາວພີ່ນ້ອງເອີຍ. ທີມງານເພິ່ນຊິພາບ່າວຜູ້ໄທໄປຫາສາວໆຢູ່ໃນເຂດຊົນເຜົ່າຕີເນາະ ຕີບໍ ຢູ່ນີ້ເນາະພີ່ນ້ອງ. ບ່າວຜູ້ໄທກໍຍັງບໍ່ຮູ້ວ່າຊົນເຜົ່າຫຍັງເນາະພີ່ນ້ອງ ຄືຊິແມ່ນຊົນເຜົ່າຕີເລີຍ. ທີມງານພີ່ນ້ອງ ຜູ້ສາວກໍຫຼາຍໆ ພີ່ນ້ອງ. ມາຈຳແພນ ນັ່ງນີ້. ໂອ້ ເດັກນ້ອຍກິນຂະໜົມພຸ້ນ. ແອມບໍ່? ແອມແກ້ວເກ ແອມບໍ່? ຮະ? ແອມແກ ແອມບໍ່? ຮະ? ບ້ານສວນເດີ ບ້ານສວນເປັນບໍ່? ສະບາຍດີເດີ. ຊື່ຫຍັງນ້ອງ? ນ້ອງຊື່ຫຍັງ? ຊື່ວຽງ. ຊື່ວຽງບໍ? ສາວວຽງເນາະພີ່ນ້ອງ. ກະນ້ອງສາວມັນຫຼາຍໆ ພີ່ນ້ອງ ສາມສາວເນາະພີ່ນ້ອງ. ນ້ອງສາວນີ້ຊື່ຫຍັງ? ນ້ອງສາວ ນ້ອງຊື່ຫຍັງ? ສາວຫຍັງເກາະ? ສາວຫຍັງ? ຊື່ຫຍັງນ້ອງ? ຊື່ພອນ. ຮະ? ສາວພອນບໍ? ສາວພອນ. ສາວພອນ. ອາຍບໍ່? ອາຍກ້ອງບໍ່ນ້ອງ? ກ້ອງບໍ່? ນ້ອງຊື່ຫຍັງນ້ອງ? ບໍ່ ນ້ອງຊື່ຫຍັງ? ຮະ? ຊື່ຫຍັງເກາະ? ຊື່ໄລບໍ່? ລາວຊື່ໄລບໍ່? ໂອ້ ສາວໄລ ສາວໄລ ສາວວຽງບໍ່? ສາວວຽງ ສາວວຽງ ກັບສາວພອນນາຈານ ສາວພອນນາຈານ. ອັນນີ້ສາວໄລ. ໂອ້ ມີແຕ່ຜູ້ງາມພີ່ນ້ອງ. ຢາກຮູ້ວ່າໂສດບໍ່ໂສດກໍຖາມເອົາເອງ. ເວົ້າພາສາບຣູບໍ່ໄດ້ ຟັງບໍ່ໄດ້ກໍເວົ້າພາສາລາວອີກບັດນີ້. ຈັ່ງໃດພີ່ນ້ອງ ຂ້ອຍກໍເປັນຄົນບຣູ ລາວກໍເປັນຄົນບຣູເນາະ ລາວວ່າບໍ່ຈັກພາສາບຣູ ໃຫ້ເວົ້າພາສາອັງກິດບໍ? ເບິດແລ້ວນີ້ ເຢັນດາ ໂອເຄ ໄດ້ຈຸງແກະສະເລຍປະຢັດດາເລີຍ ກະຕະເບິ່ງຫົວຍັງປຽດ ຫວງວິນແຫະກະມາເດັນດອຍ ນະ ປ້າ ສະຕວງວິນແຫະກະມາເດັນດອຍ ເຫັນຕວງເລີຍ ເຫັນໝ່ອງຍັງປະຢັດດາ ກະໜາວກະໜາວ ນີ້ຈຸແຕ່ຊະລາຍແກະບໍ່? ຈຸແຕ່ຊະລາຍ ຈຸຊ້ຳແຫະຢູ່. ອໍ ແຕ່ບັດລອດໃສ່ໜຶ່ງ ອອງໄຫ້ອີກບໍ່? ອອງໄຫ້ອີກບໍ່ຈັ່ງນັ້ນ? ລອດແຕ່ໃສ່ອັນ ໂອ້ ອອກໄຫ້ອີກ ສະນ້ອຍຍັງເບະດົງຍັງເບິ່ມ ຍັງເບະດົງໃນຊະ ເບະດົງເບິ່ມ ປະລົວປະເລີຍ ປະເລີຍປະດົງລັງຫະ ແລະ ໄດ້ຫະ ປະລົວປະເລີຍ ຄຳປະລົວປະເລີຍມາປານໃດ ໃນສະດາວຍັງຈຸເບະປະກີ້ ສະດາວແຫະເບະປະກີ້ ແບບຄັນງວດບລາງມາຊິງວດປານໃດນະ ເລີຍ ສັ່ງຊິເລີຍກີ້ ບໍ່ ເຮືອນນີ້ ເຮືອນໂຕນີ້ບໍ່ແມ່ນເຮືອນ ສາວໂສດ ເຂົາເຮັດເຮືອນຕ່າງຫາກບໍ່? ເຮືອນຕ່າງ ເລື່ອງຕ່າງຫາກ ສາວໂສດ ຈັກຄົນກໍ ຊະນະຈິ ຊະນະໂດແວະ ນະ ໄປນະ ໜຶ່ງ ສອງ ບໍ່ນ້ອງ ດົງເກ ດົງເກ ຕະຢອນເຍຍເອີຍ ໂອ້ ພີ່ນ້ອງເອີຍ ເຮືອນນີ້ ເຮືອນສາວສາມຄົນນີ້ແມ່ນເປັນເຮືອນຂອງນ້ອງໆເດີພີ່ນ້ອງ. ບ່າວຜູ້ໄທຫາກໍເຄີຍເຫັນພີ່ນ້ອງເອີຍ ເຮືອນສາວໂສດພີ່ນ້ອງ ເພາະວ່າຖ້າຜູ້ບ່າວຂຶ້ນມາຫຼິ້ນນີ້ກໍມາລົມກາງຄືນເນາະ ກໍຊິໄດ້ຂຶ້ນຢູ່ເຮືອນນີ້ລະພີ່ນ້ອງເອີຍເນາະ. ເປັນເຮືອນເຂົາເຈົ້າສາມສາວພີ່ນ້ອງເອີຍ. ໂອ້ ບ່າວຜູ້ໄທຫາກໍເຄີຍເຫັນພີ່ນ້ອງເອີຍ. ເບິ່ງບ່າວຜູ້ໄທ ລາວ ຕອນນີ້ສາວຄຳເນາະ ສາວວຽງຄຳບໍ່? ສາວວຽງ ສາວວຽງ ລາວຊິພາໄປເບິ່ງເຮືອນທີ່ລາວນອນເນາະ ເປັນເຮືອນສາວໂສດຂອງໝູ່ບ້ານເນາະ. ມາທາງນີ້ ມາທາງນີ້ ມາທາງນີ້ຈ້ະ ມາເບິ່ງເຮືອນ ນີ້ເຮືອນຂອງຜູ້ສາວໂສດພີ່ນ້ອງ. ແມ່ນບໍ່ນ້ອງ? ເຮືອນຂອງຊຸນ້ອງນອນບໍ່ນີ້? ຂຶ້ນເທິງໄດ້ບໍ່? ຂຶ້ນລົມໄດ້ບໍ່? ໄດ້. ສະແດງວ່າຊຸອ້າຍຂຶ້ນຫຼິ້ນຢູ່ນີ້ກໍໄດ້ຕິ? ຂຶ້ນສຳພາດຢູ່ນີ້ກໍໄດ້ບໍ່? ໄດ້. ໄດ້ ຂຶ້ນຢູ່ນີ້ບໍ່ລະ? ຂຶ້ນເບິ່ງ ພີ່ນ້ອງ ຂຶ້ນເບິ່ງເຮືອນສາວໂສດພີ່ນ້ອງ. ບໍ່ນ້ອງ ແບບຜູ້ບ່າວຊິມາຫຼິ້ນກາງຄືນກະຂຶ້ນຢູ່ນີ້ເບິດເນາະ. ຊອກຕົວນັ້ນເນາະ ຊອກດົງນັ້ນເນາະ. ໄປຂຶ້ນ ໄປຂຶ້ນຢູ່ເທິງ ຂຶ້ນກ່ອນເລີຍ. ໄປຂຶ້ນໄປເບິ່ງພີ່ນ້ອງເອີຍ ຜູ້ສາວເຜົ່າບຣູເນາະ ເພິ່ນຊິພາໄປເບິ່ງ ເປັນເຮືອນສາວໂສດເນາະ. ໂອ້ ເມື່ອຄືນເພິ່ນນອນຢູ່ໃນນີ້ພີ່ນ້ອງ ເປັນ ເຮືອນສາວໂສດພີ່ນ້ອງເອີຍເນາະ. ເປົ້າ ເພິ່ນຊິນອນຢູ່ນີ້ເບິດເດ້ພີ່ນ້ອງ. ຖ້າວ່າຜູ້ບ່າວຂຶ້ນມາຫຼິ້ນເນາະ ແບບກາງຄືນພີ່ນ້ອງເອີຍ ກະຊິໄດ້ຂຶ້ນຢູ່ນີ້ແຫຼະພີ່ນ້ອງ ຂຶ້ນລົມຢູ່ນີ້ພີ່ນ້ອງ. ດຽວຊິຂຶ້ນຢູ່ເທິງເຮືອນເນາະພີ່ນ້ອງເນາະ. ນີ້ແມ່ນເປັນເຮືອນຂອງສາວໂສດນອນຢູ່ໃນໝູ່ບ້ານພີ່ນ້ອງເອີຍເນາະ. ອັນຜູ້ສາວ ອັນກະມົນນີ້ ແຍະວິນນີ້ ປະເບະແນ່ບໍ່? ແມ່ນແບະ. ຮະ? ແຍະວິນບໍ່? ແມ່ນ. ຕະເບີນເນາະ. ໄປນະ. ນອນ ເພິ່ນວ່ານອນສອງສາມຄົນເພິ່ນວ່າເນາະ ບໍ່ແມ່ນເບິດບ້ານເນາະ ບໍ່ແມ່ນເນາະ. ແບບຜູ້ບ່າວຊິມາຂຶ້ນມາຫຼິ້ນກະຂຶ້ນມາຫຼິ້ນຢູ່ນີ້ເນາະ. ເປັນຫຍັງຄືບໍ່ຫຼິ້ນຢູ່ເຮືອນເລີຍ? ເປັນຫຍັງ? ຄະລຳບໍ່? ຕັນບໍ່ນ້ອງ? ຜູ້ບ່າວຊິມາຫຼິ້ນກະຕ້ອງມາຫຼິ້ນຢູ່ນີ້ເນາະ. ພີ່ນ້ອງ ເຈົ້າເຍເຈະນະ ເຈະບລອງ ບລອງ ບລອງເບຍ. ຄັ້ງແລກທີ່ບ່າວຜູ້ໄທໄດ້ມາເຫັນພີ່ນ້ອງເອີຍ ເຮືອນສອງຂອງສາວໂສດເນາະພີ່ນ້ອງ. ນີ້ ຄັ້ງແລກເລີຍພີ່ນ້ອງເອີຍ ບໍ່ເຄີຍເຫັນຈັກເທື່ອແຕ່ເກີດມາ. ຄັກເນາະ. ແມ່ນໆ ອັນດົງນີ້ ເນົາຕະຢອນເຍຍນີ້ ເຍຍຕະເບິ່ມບໍ່? ອາຍແຮະ. ອໍ ອາຍເຍຍຕະ. ເຍຍຈ້າງບໍ່ຕະເບິ່ມ? ຕະເບິ່ມ. ບໍ່ໄດ້ຈ້າງເນາະ. ພີ່ນ້ອງ ນີ້ພີ່ນ້ອງເອີຍ ເຮືອນສາວໂສດ ກະເປັນຕາຄັກຢູ່ພີ່ນ້ອງເອີຍ. ໂອ້ ແນ່ນອນແຫຼະ ແມ່ນຄັກອີ່ຫຼີເນາະ. ເປັນຢູ່ ບໍ່ລະ ເປັນສາວໂສດ. ໂອ້ ມານອນເບິ່ງ ແກ້ວເຫຼົ້າແກ້ວເບຍເນາະ. ພໍເຍຍເບະນີ້ ເຍຍເບະແຈ້ງເລີຍບໍ່? ບໍ່ເນາະ ຕະເກີນ ເດິກໆ ຢ່າງເงี้ຍ ຈຸເບະດົງ. ເພິ່ນວ່ານອນບໍ່ໄດ້ແຈ້ງພີ່ນ້ອງເອີຍ ແຕ່ວ່າຖ້າຜູ້ບ່າວມາແລ້ວກິນເບຍແລ້ວ ແລ້ວກໍເມືອນອນເນາະ. ໂອ້ ບັດເຄີຍມີບໍ່ ແບບຜູ້ບ່າວມານອນຢູ່ນີ້ ເຄີຍມີບໍ່? ເບິ່ນບໍ່? ເບິ່ນ ເບິ່ນ ເບະນອນເລີຍ ເບິ່ນບໍ່? ແຈ້ງເລີຍ ເບິ່ນ. ໂອ້ ນອນແຕ່ເບິ່ນປາຍບໍ່? ຄັນເບະແຈ້ງ. ແລ້ວເບະອອນລາຍ. ນັ້ນເບະ ເຂົາເຈົ້ານອນທົ່ວເຂົາເນາະ ແລະ ຊຸເຈົ້າໄປນອນຢູ່ເຮືອນ. ແຕ່ວ່ານອນໄດ້ຢູ່ນີ້ເນາະ. ໂອ້ ພີ່ນ້ອງ ເພິ່ນວ່າ ຖ້າວ່າຜູ້ບ່າວມາເນາະ ມາຫຼິ້ນມານອນຢູ່ນີ້ ນອນແຈ້ງເລີຍກໍໄດ້ເນາະ. ນອນແຈ້ງເລີຍ ແຕ່ວ່າຜູ້ສາວນີ້ຕ້ອງໄດ້ເມືອນອນຢູ່ເຮືອນເນາະພີ່ນ້ອງ. ໂອ້ ພີ່ນ້ອງ ຄັ້ງແລກທີ່ບ່າວໄທໄດ້ເຫັນພີ່ນ້ອງເອີຍ. ຄັກໆໆ. ບ້ານຫຍັງນີ້ນ້ອງ? ບ້ານສະນ້ອຍ. ຮະ? ບ້ານສະນ້ອຍ. ສະນ້ອຍ. ນ້ອງຍັງໂສດຢູ່ຕິນ້ອງ? ໝູ່ນ້ອງກໍໂສດບໍ່? ຜູ້ບ່າວມາຫຼິ້ນທຸກຄືນບໍ່ນ້ອງ? ຜູ້ບ່າວມາຫຼິ້ນຕະຫຼອດເລີຍບໍ່? ຕະເວີນເນາະ. ດົນໆ ມື້ເຈີບໍ່? ກັດມາແລ້ວເຈັບເບຍ 200,000. ໂອ້ ພີ່ນ້ອງ 200,000 ພີ່ນ້ອງ. ເພິ່ນວ່າຕ້ອງໄດ້ມາລົມຢູ່ໃນເຮືອນໂຕນີ້ເນາະພີ່ນ້ອງເນາະ. ຖ້າວ່າຊິລົມຢູ່ເຮືອນກໍໄດ້ຢູ່ ແຕ່ວ່າຢ້ານອັນນັ້ນວົນແຊວພໍ່ແມ່ພີ່ນ້ອງເນາະພີ່ນ້ອງ. ຕ້ອງໄດ້ເຮັດເຮືອນຕ່າງຫາກ ແລ້ວກໍມາລົມຢູ່ຕ່າງຫາກພີ່ນ້ອງເອີຍ. ນີ້ ອັນນີ້ເປັນສະພາບທາງນອກທາງນັ້ນເນາະພີ່ນ້ອງ. ນີ້ ໂອ້ ອັນນີ້ເປັນທາງບ້ານເພິ່ນເນາະພີ່ນ້ອງ. ຄັກອີ່ຫຼີພີ່ນ້ອງເອີຍ ແຕ່ວ່າເພິ່ນມາເຮັດເຮືອນໃຫ້ຕ່າງຫາກເນາະ. ງາມຫຼາຍ ງາມຫຼາຍ. ເອົ້າ ຄືບໍ່ມີຜ້າເລີຍເນາະ ຜ້າຫົ່ມນີ້ຄືບໍ່ມີເລີຍ. ແຍະມາເນາະ ແຍະມາເນາະບໍ່? ແຍະມາເນາະເອະ. ໂອ້ ນອນກະຊ່ຳນີ້ແຫຼະນອນພີ່ນ້ອງ ບໍ່ມີຜ້າຫົ່ມເລີຍ. ໂອ້ ເອົາ ພີ່ນ້ອງ ບ່າວຜູ້ໄທກະຊິໄດ້ລົງ ອ້າຍຊິລົງກ່ອນເດີນ້ອງເດີ. ຖາມນ້ອງມາເບິ່ງເຮືອນສາວໂສດພີ່ນ້ອງເອີຍ. ພີ່ນ້ອງ ຄລິບນີ້ບ່າວຜູ້ໄທກະຊິຂໍປິດຄລິບເລີຍເນາະພີ່ນ້ອງເນາະ. ຫຼັງຈາກບ່າວຜູ້ໄທມາຫາສາວໆຢູ່ໃນເຂດຊົນນະບົດເນາະພີ່ນ້ອງເນາະ ແລ້ວກະມາເບິ່ງເຮືອນສາວໂສດເນາະພີ່ນ້ອງເນາະ ກະບ່າວຜູ້ໄທກະຊິຂໍປິດຄລິບເລີຍເນາະພີ່ນ້ອງ. ຝາກ FC ກົດໄລ ກົດແຊ ກົດຕິດຕາມທາງຊ່ອງຢູທູບຂອງບ່າວຜູ້ໄທບັນນາ Channel ແດ່ເດີພີ່ນ້ອງເດີເນາະ. ເຈີກັນຄລິບໜ້າເດີພີ່ນ້ອງເນາະ. ສຳລັບຄລິບນີ້ບ່າວຜູ້ໄທກະຊິຂໍປິດຄລິບເລີຍເນາະພີ່ນ້ອງເນາະ. ເຈີກັນຄລິບໜ້າພີ່ນ້ອງ ບາຍບາຍ.